ໂຮງຮຽນວິຈິດສິນຊັ້ນກາງ ແລະ ບໍລິສັດພັດທະນາການທ່ອງທ່ຽວນ້ຳຕົກຕາດເຍືອງ ຮ່ວມມືຊຸກຍູ້ສົ່ງເສີມສີໄມ້ລາຍມືດ້ານວິຈິດສິນ. ພິທີເຊັນສັນຍາບົດບັນທຶກຮ່ວມມືເພື່ອຊຸກຍູ້ສົ່ງເສີມການແຕ້ມຮູບ, ການແກະສະຫຼັກ ແລະ ການພັດທະນາສີໄມ້ລາຍມືດ້ານວິຈິດສິນ ລະຫວ່າງໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ກັບບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ຫຼັກ 40 ເມືອງປາກຊ່ອງ ຈຳກັດ. ຈັດຂຶ້ນໃນວັນທີ 27 ມີນາ 2026 ທີ່ພະແນກວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ໃຫ້ກຽດເຂົ້າຮ່ວມຂອງທ່ານ ສົມພັດໄທ ເກດມາລາ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ, ທ່ານນາງ ສອນທິດາ ອຸນາພົນ ອຳນວຍການບໍລິສັດພັດທະນາການທ່ອງທ່ຽວນ້ຳຕົກຕາດເຍືອງ, ທ່ານ ໄກສອນ ອະລຸນຍະເສນ ອຳນວຍການໂຮງຮຽນວິຈິດສິນ, ມີແຂກເຊີນຈາກພາກສ່ວນທີ່ກ່ຽວຂ້ອງ. ໃນພິທີກໍໄດ້ຜ່ານບົດບັນທຶກການຮ່ວມມືລະຫວ່າງໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກ ແລະ ບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ຫຼັກ 40 ເມືອງປາກຊ່ອງ ຈຳກັດ ໃນການຊຸກຍູ້ສົ່ງເສີມວຽກງານວັດທະນະທຳ ແລະ ການອະນຸລັກ ເສີມຂະຫຍາຍ ຊຸກຍູ້ ພັດທະນາ ຮັກຈິນຕະນາການ ການແຕ້ມຮູບ, ສິລະປະການຂີດແຕ້ມ, ສີໄມ້ລາຍມື, ເຊື່ອມຕໍ່ການຊຸກຍູ້ສົ່ງເສີມການຮຽນການສອນຂອງໂຮງຮຽນວິຈິດສິນຂອງແຂວງຈຳປາສັກ ເພື່ອເປັນການສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ນັກຮຽນ, ຄູອາຈານວິຈິດສິນ, ທັງເປັນການສ້າງກິດຈະກຳການຮ່ວມມືສົ່ງເສີມໂຄສະນາວາງສະແດງກັບທີ່ໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ສຳຜັດກັບສິລະປະການແຕ້ມແກະສະຫຼັກຈັກສານທີ່ສຳຜັດໃກ້ຕົວຈິງ, ສ້າງຄວາມປະທັບໃຈໃຫ້ແກ່ນັກທ່ອງທ່ຽວຜູ້ທີ່ມາທ່ອງທ່ຽວໄດ້ພົບເຫັນ, ທັງສາມາດຈຳໜ່າຍຂາຍກັບທີ່ ເພື່ອເປັນຂອງຕ້ອນຂອງຝາກໃຫ້ກັບນັກທ່ອງທ່ຽວທັງພາຍໃນ ແລະ ສາກົນ ທີ່ເຂົ້າມາທ່ອງທ່ຽວພາຍໃນແຂວງຈຳປາສັກ. ຈາກນັ້ນກໍໄດ້ມີການລົງນາມເຊັນບົດບັນທຶກ ຄືໃຫ້ກຽດລົງນາມຂອງທ່ານ ໄກສອນ ອະລຸນຍະເສນ ອຳນວຍການໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກ, ທ່ານນາງ ສອນທິດາ ອຸນາພົມ ອຳນວຍການບໍລິສັດພັດທະນາການທ່ອງທ່ຽວນ້ຳຕົກຕາດເຍືອງ ຫຼັກ 40 ຈຳກັດຜູ້ດຽວ ແລະ ເຊັນຢັ້ງຢືນຮັບຮູ້ຂອງທ່ານ ສົມພັດໄທ ເກດມາລາ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ ແລະ ການເປັນກຽດເປັນສັກຂີພະຍານຂອງຜູ້ແທນທີ່ເຂົ້າຮ່ວມ.